ເຈົ້າ ສະບາຍດີ. ມື້ນີ້ກະເໝືອນເດີມ ເໝືອນເຄີຍ ຈະມາບອກເລົ່າເລື່ອງຕົ້ນໄມ້ ຕົ້ນໄມ້ ສິ່ງທີ່ວ່າມີຄຸນຄ່າ ມີຊື່ວ່າຈັ່ງໃດ ສິ່ງທີ່ມີຄຸນຄ່າຕັ້ງແຕ່ຕົ້ນຈົນເຖິງປັດຈຸບັນເຮົາ ຄຸນຄ່າມາກນ້ອຍສ່ຳໃດ ພີ່ນ້ອງຊິຮູ້ຈັກເນາະ ແລະກະຕິດຕາມເບິ່ງ ເພາະວ່າຕົ້ນນີ້ມີຊື່ວ່າຕົ້ນດູ່ ບ້ານເຮົາຮ້ອງວ່າຕົ້ນດູ່ ບ້ານພີ່ນ້ອງຮ້ອງວ່າຕົ້ນຫຍັງ? ຕົ້ນປະດູ່ ເພິ່ນວ່າ. ໂຕນີ້ກະມີຄຸນຄ່າ ມີລາຄາສູງທີ່ສຸດ ຕັ້ງແຕ່ຕົ້ນຈົນເຖິງປັດຈຸບັນ ແຕ່ເອົາໃບໃຫ້ເບິ່ງບໍ່ໄດ້ຄືເກົ່າ ເພາະວ່າສູງເນາະ. ນີ້ລັກສະນະຂອງຕົ້ນ ອັນນີ້ຈະເປັນຢາງຂອງເພິ່ນເດີ ຢາງຂອງເພິ່ນນີ້ ຖ້າເຮົາໄປຕ້ອງ ຫຼືວ່າໄປສັບໄປພັນ ເອົາຜ້າພັນລົງໄປ ຈະເຫັນຢາງເພິ່ນອອກມາເປັນສີແດງແບບຊີ້ເນາະ ແດງໆ ຊ້ຳໆ ເປັນຢາງຂອງເພິ່ນຍ້ອຍລົງມາ. ໂຕນີ້ມີຄຸນຄ່າ ມີລາຄາຈົນເຖິງປັດຈຸບັນນີ້ ລາຄາຄຸນຄ່າສູງ. ພີ່ນ້ອງທີ່ວ່າຄົນລຸ້ນໃໝ່ນີ້ຊິບໍ່ຮູ້ເນາະ ແຕ່ຄົນລຸ້ນເກົ່າຊິຮູ້ຈັກຫຼາຍຄົນ ຮູ້ຈັກຕົ້ນ ຮູ້ຈັກໃບ ຮູ້ຈັກເນື້ອ ແຕ່ຄົນລຸ້ນໃໝ່ໄດ້ຍິນຊື່ ແຕ່ບໍ່ຈັກຕົ້ນ ແຕ່ບໍ່ຈັກເນື້ອເນາະ. ໃບນີ້ຊິເອົາໃຫ້ພີ່ນ້ອງເບິ່ງບໍ່ໄດ້ເດີ ໃບນີ້ ເພາະວ່າຢູ່ສູງ ໂອ້ ສູງຫຼາຍ ຂຶ້ນເອົາໃຫ້ພີ່ນ້ອງບໍ່ໄດ້. ຖ້າຫາກວ່າຈຳນວນເນາະ ໄມ້ແດງໄມ້ດູ່ນີ້ ມື້ໜ້າຖ້າເຫັນຕົ້ນນ້ອຍ ຈະເອົາໃບໃຫ້ພີ່ນ້ອງເບິ່ງ ຈະອອກລາຍການໃບໃຫ້ພີ່ນ້ອງເບິ່ງ ໃບແດງກັບໃບດູ່ ຈະຊິໃຫ້ພີ່ນ້ອງເບິ່ງໃໝ່ເນາະ. ຕອນນີ້ໃຫ້ເບິ່ງຕົ້ນ ເບິ່ງລຳຕົ້ນ ແຕ່ບໍ່ໄດ້ໃຫ້ເບິ່ງເນື້ອ. ນີ້ ລັກສະນະຂອງເພິ່ນເຫັນບໍ່ນີ້ ມັນມີແນວຖືກ ມີແນວຖືກນີ້ກໍມີຢາງອອກມາໂລດ. ສະເພາະຕົ້ນນີ້ ຢາງ ເພິ່ນຮ້ອງວ່າຢາງດູ່ ຢາງດູ່ ຢາງດູ່ນີ້ກໍມີຄຸນຄ່າອີກເດ້ພີ່ນ້ອງ. ເວລາ ອັນນ່າ ຫຍັງ ຜູ້ເຖົ້າເພິ່ນວ່າ ເອົາຢາງດູ່ໃສ່ ເວລາເຮົາເປັນແຕ່ກີ້ເນາະ ແຕ່ຄາວແຕ່ກີ້ ເວລາເດັກນ້ອຍເຈັບປາກ ເຈັບປາກ ຫຼືເປັນເປື່ອຍແບບໃດແບບໜຶ່ງ ເພິ່ນເອົາຢາງດູ່ມາທາ ຢາງດູ່ກັບຢາງໄມ້ເຄັງ ແຕ່ໄມ້ເຄັງຍັງບໍ່ທັນໄດ້ເອົາໃຫ້ພີ່ນ້ອງເບິ່ງ ເພາະວ່າຢາງກໍມີຄຸນຄ່າຄືກັນເລັກນ້ອຍ ແຕ່ສະໄໝຄູ່ມື້ນີ້ບໍ່ມີແລ້ວ ສະໄໝຄູ່ມື້ນີ້ ເພາະວ່າເພິ່ນມີໂຮງໝໍເນາະ ແຕ່ສະໄໝກ່ອນບໍ່ມີໂຮງໝໍ. ອັນນີ້ໄມ້ດູ່ ລາຄາຄຸນຄ່າຕັ້ງແຕ່ຕົ້ນຈົນເຖິງປາຍ ມີຄຸນຄ່າສູງ ມີຄຸນຄ່າຫຼາຍ. ເຖິງປັດຈຸບັນນີ້ ຜູ້ໃດໄດ້ໄມ້ດູ່ກະ ໂອ້ຍເນາະ ລາຄາກະສູງ ຄູ່ມື້ນີ້ກະດີ ຜູ້ໃດກະຕ້ອງເບັດຫາຕັ້ງແຕ່ຈຳນວນນີ້ລະ ໄມ້ດູ່ນີ້ລະເນາະ ຈັ່ງຊີ້ໂລດ. ເລື່ອງຈຳນວນໄມ້ ໂຕທີ່ວ່າມີຄຸນຄ່າມາກທີ່ສູງ ມາກທີ່ສຸດ ມາກທີ່ສູງເນາະ ພີ່ນ້ອງເນາະ. ມາຮອດນີ້ກະຈະຈົບເລື່ອງໄມ້ດູ່ເນາະ ໄມ້ດູ່ ຈົບເລື່ອງໄມ້ດູ່ ໄປກ່ອນນະ ລາກ່ອນ ບາຍບາຍ.